ຄົນອີຕາລີຄົນນີ້ອາຍຸເກືອບຈະ 70 ແລ້ວ, ແຕ່ວ່າຫຼັງຈາກເຮັດລະບົບແຮຊິສເຕັມຈາກຮ້ານເຮົາ ແລ້ວມາເບິ່ງວ່າໜ້າຕາຂອງລາວຈະຍັງເຫຼືອຄົນອາຍຸປະມານຈັກປີ. ຜົມຂອງລູກຄ້າທ່ານນີ້ທຳອິດເປັນສີຂາວ, ແຕ່ສິ່ງທີ່ລາວຢາກໄດ້ກໍຄືສີຄືກັນກັບແຮພີສໂຕນີ້ເນາະ, ມັນຈະເປັນສີໄລ້ບາວ ກໍຄືນ້ຳຕານແຈ້ງ. ເຮົາກໍເລີຍຕ້ອງໄດ້ມາຍ້ອມສີຜົມລາວກ່ອນ ແລ້ວກໍຍ້ອມໜວດພ້ອມເນາະ. ອັນນີ້ຫຼັງຈາກຍ້ອມອີ່ຫຍັງຕ່າງໆໝົດແລ້ວ, ເຮົາກໍມາສະໜວດຜ່ອນຄາຍ ແລ້ວກໍມາເລີ່ມຂັ້ນຕອນການຕິດຕັ້ງລະບົບແຮຊິສເຕັມຂອງເຮົາເລີຍ. ຂອງລູກຄ້າທ່ານນີ້ຈະຕິດຕັ້ງດ້ວຍລະບົບເທບກາວສອງໜ້າທັງໝົດເລີຍເນາະ. ຫຼັງຈາກກຽມພື້ນຜິວຫົວຕ່າງໆໄດ້ໝົດແລ້ວ, ເຮົາກໍມາໃສ່ກາວໃສ່ເທບ ແລ້ວກໍຕິດຕັ້ງເຂົ້າໄປເນາະ. ສຳລັບລຸ້ນນີ້ແມ່ນສາມາດໃສ່ສະຫົວ, ອາບນ້ຳ, ລອຍນ້ຳ ຫຼືວ່າເຮັດກິດຈະກຳໜັກໆ ທຸກຢ່າງນີ້ໄດ້ໝົດເລີຍ. ຫຼັງຈາກຕິດຕັ້ງແລ້ວ, ພວກເຮົາກໍມາຕັດແຕ່ງອອກແບບຈັດຊົງໃຫ້ລາວ. ພວກເຮົາຈະຄ່ອຍໆຕັດເທື່ອລະສະເຕັບບາຍສະເຕັບເນາະ, ສະໂລລີຄັດໃຫ້ລາວ ເພື່ອໃຫ້ໄດ້ຊົງຜົມທີ່ລາວຕ້ອງການທີ່ສຸດເລີຍເນາະ. ໃຊ້ເວລາຕັດໃຫ້ລາວໄປທັງໝົດເກືອບ 3 ຊົ່ວໂມງເນາະ ສຳລັບລູກຄ້າທ່ານນີ້. ເພາະວ່າຕ້ອງໄດ້ສື່ສານເປັນພາສາຕ່າງປະເທດ, ການລົມລາຍລະອຽດ, ຄວາມຕ້ອງການອີ່ຫຍັງຕ່າງໆກັບລາວ ກໍຈະໃຊ້ເວລາໄປຄ່ອນຂ້າງດົນ. ແລະທ່ານຄິດວ່າໜ້າຕາກັບຊົງຜົມແບບນີ້ຄືຄົນປະມານອາຍຸຈັກປີຕອນນີ້? ສຳລັບໃຜທີ່ສົນໃຈສາມາດທັກເຂົ້າມາປຶກສາ ຫຼືແວ່ເຂົ້າມາປຶກສາໂດຍກົງຢູ່ຮ້ານຂອງພວກເຮົາໄດ້.